ເປັນຮ່າງຊົງຫັ້ນນະ ພີ່ນ້ອງ ເອີຍ ຄັນວ່າບໍ່ຖືກຫູແລ້ວນີ້ ບໍ່ມ່ວນໂລດເນາະ ສັ່ນເນາະ. ຄັນວ່າບໍ່ຖືກຫູ ເວົ້າມາ ເຮີ້ຍ ເຮີ້ຍ ໂອ້ຍ ແລ້ວໂລດ ເພິ່ນຮ້າຍເນາະ ແມ່ເຖົ້າເນາະ. ຮ້າຍນີ້ ຢ່າຕາ ເຈົ້າໄດ້ ໄຫ້ເລີຍ ວ່າບໍ່ຖືກຫູ. ບ້ານນີ້ ເອົາຜົວບໍ່ໄດ້ມາເອົາເມຍ ໂທຕະຫຼອດ. ບ້ານ ແມ່ເຖົ້າ ເຈົ້າຊິໄປໃສນະ? ໄປຫຼິ້ນ ໄປຟ້ອນດອງ. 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 ອັນແຕ່ງໜ້ານີ້ໃດ໋? ແຕ່ງໜ້າກໍໄປຟ້ອນບໍ່ ໂອ້ ດອງນີ້ແຫຼະ. ເຈົ້າຊິໄປຟ້ອນບໍ່ນີ້? ໄອ້ໄປເອີຍນີ້. ບໍ່ແມ່ເຖົ້າ ຜົວເຈົ້າບໍ່ຮ້າຍບໍ່? ດອງ ດອງ ບໍ່ໄດ້ຮ້າຍດອກ. ດອງນະ ຄ່າດອງ ຄ່າດອງຈັກລ້ານນະ? ໂອ້ ບໍ່ແພງ 10 ລ້ານນະລູກເອີຍ. 10 ລ້ານ. ຄ່າດອງ 10 ລ້ານ. ເຂົາຄົນບ້ານໃດນະ? ຄົນບ້ານເທນບາຫັ້ນ. ເທນບາ. ເທນບາຢູ່ໃສວະ? ເທນບາ ເດ້ ເທນບາໃກ້ໆ ມັນຢູ່ທາງພີ້ວ່າຈັ່ງໃດ. ເອີຍແມ່ ໝວຍແມ່ບຸນປານນີ້ ທາງພີ້ບໍ່? ມັນມືດບໍ່ເລີຍ. ໜ້າລາວທັງມືດບໍ່ເຈົ້າ. ເອົາມືດບໍ່ຖືກກ້ອງ. ອີແມ່ ໂດຍ ຄ່າດອງ ຄ່າດອງອັນງົວຈັກໂຕນະ? ງົວໂຕໜຶ່ງ. ທາງພີ້ແຫຼະແຈ້ງໃຈເອີຍ. ແມ່ນບໍ່? ທາງນີ້ນະ ງົວໂຕໜຶ່ງ. ຮີດບ້ານເຈົ້ານີ້ມີຄວາຍບໍ່? ຄັນໄດ້ຄວາຍກໍຄວາຍ ບໍ່ມີຄວາຍກໍງົວກໍໄດ້. ບໍ່ມີຄວາຍງົວກໍໄດ້. ໂອ້ ແບ້ກໍໄດ້. ແຕ່ຄວາມໝາຍວ່າ ບໍ່ໄດ້ແພງ ອີງຕາມມີເນາະ. ອັນນີ້ນີ້ຜູ້ຊາຍມາແຕ່ງຜູ້ຍິງບ້ານນີ້ບໍ່? ແບ້ ແມ່ນແລ້ວ. ອັນນີ້ນີ້ໃສ່ຄໍບໍ່ ຫຼືວ່າໃຜຜູກແຂນນີ້? ອັນນີ້ຂ້ອຍໄຂ້ ຂ້ອຍໄຂ້ກັບໝໍກໍເຮັດໃສ່ຄໍເຮັດ. ໝໍ ຜູກອັນນີ້ໃສ່ກໍດີບໍ່? ຂ້ອຍວິນຫົວ ວິນຫົວກັບໝໍເປົ່າຢູ່ນີ້ ຢູ່ແຂນຂ້ອຍ ບໍ່ແມ່ນໃສ່ຄໍເສີຍໆ ບໍ່ແມ່ນລູກເອີຍ. ແບບຄວາມໝາຍວ່າແບບ ຂ້ອຍໄຂ້ແບບນີ້ຫັ້ນ ໄຂ້ແບບນີ້ກໍເປັນໝໍເປົ່າແລ້ວ. ໄຂ້ແບບໃດ? ຂ້ອຍໄຂ້ວິນຫົວ. ວິນຫົວ. ວິນຫົວແລ້ວກໍເວົ້າຜູ້ດຽວເລີຍບໍ່? ເວົ້າຜູ້ດຽວທົ່ວທີບທົ່ວແດນເລີຍບໍ່? ຂ້ອຍເວົ້າ ຂ້ອຍໄຂ້ເປັນຜີເອີຍ ເຮືອນຂ້ອຍ. ຜີເຮັດ. ຜີເຮັດຂ້ອຍ. ເປັນແບບອັນນ່າ ແມ່ເຖົ້າເຮົາ ແມ່ເຖົ້າເຮົາກໍໄຂ້ແລ້ວກໍເວົ້າຜູ້ດຽວ ຢາກໂດດເຮືອນອີກ. ເຈົ້າກໍຢາກໂດດບໍ່ເຮືອນນະ? ຂ້ອຍກໍເວົ້າມັກຟ້ອນ. ແຄ່ໄຂ້ນີ້ມັກຟ້ອນ ແລ້ວຂ້ອຍໄປຟ້ອນແລ້ວ ເປີດໂຕໄດ້ໄປຟ້ອນ ມ່ວນເລີຍລູກເອີຍ ຟ້ອນນະ. ຟ້ອນມ່ວນເນາະ. ມ່ວນ ບໍ່ໄດ້ໄຂ້. ນີ້ກໍ ຄວາມໝາຍລາວລົງທຽມບໍ່? ລົງທຽມບໍ່? ໂດຍ. ນີ້ຫໍຂ້ອຍ ລົງທຽມໝໍລຳບໍ່? ໃສເບິ່ງຫໍເຈົ້າ ໝໍລຳບໍ່? ບໍ່ ບໍ່ລຳ ບໍ່ໄດ້ເປີດລຳ ຄັນເປີດລຳກໍລຳເວີຍ. ນັ້ນ ເປັນໝໍລຳ ບໍ່ໄດ້ເປີດກໍບໍ່ຮູ້. ຟ້ອນຢ່າງດຽວ. ໂອ້ ຟ້ອນກໍຟ້ອນເລີຍ ຄັນໂຕເປີດໂຕກໍແຮງໆກໍຟ້ອນໄດ້. ຄັນເປີດໂຕແຮງລະໄປເອງເລີຍບໍ່? ອັນນີ້ກໍໄປຟ້ອນເລີຍ. ທາງສິງໂຕກໍໄປຟ້ອນ ແລ້ວແຕ່ງໂຕ ກ່ຽວກັນເລີຍບໍ່? ກ່ຽວເລີຍ ຟ້ອນ. ເອີຍ ບໍ່ແມ່ເຖົ້າ ຕອນຄ່ຳນີ້ເຂົາກໍຍັງຟ້ອນຢູ່ບໍ່? ນີ້ເນາະ ເຮັດຕອນແລງນີ້ ຕອນຄ່ຳກໍໄດ້ເຮັດນີ້. ບໍ່ ຈັກໜ້ອຍຫັ້ນນະ ຈັກໜ້ອຍກໍເຂົາຍັງຟ້ອນຢູ່ບໍ່? ບໍ່ ກຳລັງໄປອັນນີ້. ກຳລັງໄປ. ໂອ້ ກຳລັງໄປຟ້ອນເນາະ. ຕອນດຶກພຸ້ນແຫຼະເຂົາປິດເນາະ. ໂອ້ ແຕ່ງໂຕ ໃສ່ເບິ່ງ ເດ້ ຂໍອະນຸຍາດເດີ ເຕັມຊຸດແລ້ວບໍ່? ເຕັມຊຸດແລ້ວ. ບໍ່ໄດ້ແຕ່ງລະ ເສື້ອບໍ່ໄດ້ນຸ່ງ. ໂອ້ ແຕ່ວ່າມາທາໜ້າຂາວແລ້ວກໍແລ້ວເນາະ. ໂອ້ ມາທາໜ້າຂາວ ພີ່ນ້ອງເອີຍ ບໍ່ ເຈົ້ານະບໍ່ມີຜົວບໍ່? ມີຜົວຂ້ອຍ. ນີ້ເຮືອນຜົວ. ອັນນັ້ນເຮືອນເຈົ້າ. ນີ້ກໍເຮືອນລູກ. ເຮືອນລູກ ເຖົ້າເທີນີ້. ເຖົ້າເທີ. ເຮືອນເຈົ້າມີແຕ່ຫວ່ານເນາະ ຫວ່ານນະ ຫວ່ານກັນ ຫວ່ານກັນອີ່ຫຍັງນະ ຫວ່ານກັນອີ່ຫຍັງ ແມ່ເຖົ້າ ຄືຫຼາຍເດ້. ຫຼາຍເນາະ ປູກຫວ່ານ ປູກຕົ້ນໄມ້ຫຼາຍເນາະ. ຫຼາຍແລ້ວ. ຂ້ອຍໄຂ້ເຫັນ ຄັນເວລາໄຂ້ແຫຼະ ຄັນເຈົ້າຟ້ອນແຫຼະ ໄຄແນ່ບໍ່? ໄຄເອີຍ. ບໍ່ ເວລາໄດ້ຟ້ອນແຫຼະ ດີຂຶ້ນບໍ່? ດີຂຶ້ນ. ມ່ວນກໍມ່ວນ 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 ແບບເຊົາໄຂ້ເລີຍ. ໂອ້ ພີ່ນ້ອງເອີຍເນາະ ຊື້ຕູ້ມາດອກໜຶ່ງ. ລາວນີ້ສ່ວນຫຼາຍລາວ ຖ້າລາວບໍ່ສະບາຍອີ່ຫຍັງນີ້ ຖ້າລາວ ມາ ຖ້າມັກທາເຂົ້າແປ້ງນີ້ ຕອນກະເຖົ້າຊ່ຳຂ້ອຍນີ້ບໍ່ມັກເຂົ້າແປ້ງ ອຸ້ມຫຼານລູກເອີຍ. ແມ່ນໆໆ ມານີ້ໄຂ້ ນີ້ຫຼານກໍບໍ່ເອົາເດ້. ພີ່ກໍ ເອີຍ ບໍ່ມັກ. ແຕ່ວ່າເຈົ້ານີ້ມາເຮືອນ ມາເຮືອນນີ້ມາແຕ່ງໂຕ ທາເຂົ້າແປ້ງນ້ຳແດງຊິໄປຟ້ອນເນາະ. ໂດຍ ຕຽມໂຕຊິໄປຟ້ອນເດ້ພີ່ນ້ອງ. ມາໄປຫຼິ້ນລູກຫຼານມາ. ອັນນີ້ນະ ເຮືອນເຈົ້າຂອງເຮືອນຊື່ແນວໃດນີ້ ຢູ່ບ່ອນດອງຫັ້ນ ບາງເທື່ອຊິຄ່ອຍໄປ ບາງເທື່ອຢາກໄປແວ່ຖ່າຍເບິ່ງ ເຂົາບໍ່ເວົ້າບໍ່ ຊິຄ່ອຍໄປນະ? ເວົ້າແລ້ວ ເວົ້າແລ້ວ. ບໍ່ ຊິຂ້ອຍບໍ່ກ້າໄປ ຊິຂ້ອຍຢາກໄປແວ່ກັບໃຈນີ້ ເບົາໃຈ ຢາກໄປແວ່ ລາວບໍ່ເຂົ້າໃຈ. ຢາກໄປແວ່ຢູ່ເຮືອນດອງນະ ຢາກແວ່ຖ່າຍຄລິບນີ້ ຫ້ອຍຮືສູງນະເສື້ອ ເຫັນແຕ່ເສື້ອອ່ອງ. ລາວແຕ່ງໂຕເຕັມຊຸດແລ້ວນີ້. ອັນນີ້ຄືລາວກຽມຊິໄປຟ້ອນໄດ໋ ກໍຄື ໄປຟ້ອນງານຕໍ່ ງານດອງ ໄປຫຼິ້ນລູກ ລູກມາ ແຕ່ຂ້ອຍຢ່າແຕ່ງຕົວຢ່າໄປ. ໂອ້ ລູກມາກໍໄປ ຂ້ອຍໄປຫຼິ້ນ ໄປຫຼິ້ນນຳລູກເອງ. ກິນ ເຈົ້າຟ້ອນນີ້ເຈົ້າເມົາກ່ອນບໍ່ ຈັ່ງຟ້ອນ ກິນເຫຼົ້າກິນເບຍຢູ່ບໍ່? ບໍ່ໄດ້ກິນ ບໍ່ໄດ້ກິນເບຍກໍຟ້ອນ ຄັນເປີດໂຕກໍມ່ວນເພາະລູກເອີຍ. ເປີດຕູ້ແລ້ວບໍ່ໄດ້ກິນເບຍກໍຟ້ອນ ບໍ່ໄດ້ກິນເບຍກໍຟ້ອນ ໂຕກໍຖືກຫູກໍຟ້ອນໄດ໋. ໂອ້ ຄັນເພງຖືກຫູແລ້ວຟ້ອນໂລດ. ຄັນເພງຖືກຫູ ອ່ະ ແຕ່ຕຶ້ງໆ ຕຶກໆ ນີ້ຟ້ອນກັນບໍ່? ຄັນບໍ່ຖືກຫູກໍເພງ ເພງຫຍັງກໍຟ້ອນບໍ່ຖືກ ໂອ້ຍ ບໍ່ຖືກຫູກໍບໍ່ໄດ້ຟ້ອນ. ຢືນຢູ່ຊື່ໆໂລດເນາະ. ຕ້ອງວ່າເພງ ຄັນເພງບໍ່ຖືກຫູນີ້ ຟ້ອນບໍ່ໄດ້ແລ້ວ ຟ້ອນບໍ່ໄດ້ເລີຍ. ຄັນຖືກຫູນີ້ ໂອ້ຍ ມ່ວນໆ ວູດໆໆເລີຍ. ຊ່ຳຊິເຕັ້ນແລ້ວເນາະ. ໂອ້ ເກີນຟ້ອນຕິ. ເອົ້າ ເກີນຟ້ອນອີກ ນອນອີກບັດນີ້ ເປັນເລີຍໄດ໋. ນອນກໍຟ້ອນ. ລົ້ມເລີຍໄດ໋. ລົ້ມເລີຍ ແລ້ວກໍຍັງຟ້ອນຢູ່ບໍ່? ບໍ່ໄດ້ຟ້ອນເລີຍ ລົ້ມ ໝູ່ຄູ່ຈຸບຈັບເອີຍ. ຄວາມໝາຍຂ້ອຍເຂົ້າໃຈແລ້ວນີ້ ຄວາມໝາຍເຈົ້ານີ້ ເວລາໄປຢູ່ໃນຕູ້ແຫຼະ ຊິມີນາງທຽມລົງເຈົ້າ. ແມ່ນ ເຈົ້າເວົ້າແມ່ນບໍ່? ແມ່ນ. ນາງທຽມລົງເຈົ້າແຫຼະ ເພງມ່ວນໆແຫຼະ ເພິ່ນລົງມາຟ້ອນເອງເລີຍ. ໂດຍ. ໂອ້ ແນ່ ສະແດງວ່າເພິ່ນນີ້ ຄວາມໝາຍວ່າ ຄັນຄືໄປ ລາວໄປນຳຕູ້ນຳອັນນີ້ກໍແມ່ນຄວາມລາວໄດ້ ລາວເວົ້າວ່າ ໃນເມື່ອລາວບໍ່ສະບາຍ ກໍໂຕລາວບໍ່ສະບາຍເນາະ ເຈົ້າເນາະ ເຈັບເປັນ ຄັນວ່າໄດ້ໄປສຽງຕອກຕູ້ຫຍັງມ່ວນເດ້ບັດນີ້ໃຈ. ສະບາຍເດ້ ນີ້ກໍຢູ່ເຮືອນນີ້ປະອັດ ປະອັດນີ້ ຈິດໃຈປະອັດ ແໜ້ນໂລດບໍ່? ບໍ່ໄດ້ໄປຟ້ອນປະອັດ. ໂອ້ ໂວ້ວ່າ ໂວ້ວ່າ ໂອ້ຍ ເຂົ້າກໍບໍ່ໄດ້ກິນເລີຍ ມາກັນໄປຢູ່ໂຕກິນມ່ວນອີ່ຫຼີນີ້. ມ່ວນກັບມ່ວນ ມ່ວນກັບມ່ວນນະລູກເອີຍ ກໍໄປເຮັດສວນເຮັດໄຮ່ນີ້ ໂອ້ຍ ແນວເຮັດວຽກເມື່ອຍເນາະ. ຄວາມໝາຍວ່າ ເອົາງ່າຍຊະວ່າ ອັນໂລກຂອງເຈົ້າເປັນນີ້ ເຈົ້າເຮັດວຽກໜັກບໍ່ໄດ້ ເອົາລູກເອົາຫຼານກໍບໍ່ໄດ້ແມ່ນບໍ່? ໂອ້ ປິ່ນຫົວ ເອົາໃບຂີ້ໃບຍ່ຽວບໍ່ໄດ້ ບໍ່ ເຮັດໄຮ່ເຮັດສວນກໍບໍ່ໄດ້ ບໍ່ ມີແຕ່ຄັນວ່າໄປຢູ່ໃນຕູ້ລະມ່ວນ ແບບນັ້ນລະຢູ່ໄດ້. ໄປຫຼິ້ນໄປທ່ຽວມ່ວນເນາະ. ໂອ້ ມ່ວນເລີຍ ບໍ່ໄດ້ເຈັບບໍ່ໄດ້ໄຂ້. ໂອ້ຍ ເຈົ້າກັບພະຍາດກໍຄືກັນເລີຍ ພະຍາດອັນດຽວກັນເລີຍ ອັນດຽວກັບຂ້ອຍເລີຍ. ເຂົາໃຫ້ໄປເຮັດວຽກນີ້ບໍ່ໄປເດ້ ບໍ່ຢາກໄປເຮັດວຽກ ບໍ່ໄປເຮັດວຽກໃດ ໄປຄືກັນກັບຂ້ອຍເລີຍ ພະຍາດເຈົ້ານີ້. ເອີຍ ພີ່ນ້ອງເນາະ ຄືກັນ ຄືກັນ ໃຈກໍເປັນຄືກັນ. ບໍ່ໄດ້ ຂ້ອຍຫາກໍເຄີຍໄດ້ຍິນຕັ້ງແຕ່ເກີດມານີ້ໄດ໋ ແບບເຈົ້ານີ້ບໍ່ໄດ້ ບໍ່ໃຈ ຂ້ອຍຫາກໍເຄີຍໄດ້ຍິນລາວເວົ້າໄດ໋ ແບບລາວນີ້ຕ່າງໄດ໋ ຕ່າງບ່ອນວ່າ ລາວເອົາລູກເອົາຫຼານນີ້ໃບຂີ້ໃບຍ່ຽວບໍ່ໄດ້ ເມື່ອຍວິນຫົວແມ່ນບໍ່? ໂດຍ. ແລ້ວກໍໄປເຮັດວຽກເຮັດງານເຮັດໄຮ່ເຮັດສວນນີ້ ປູກຜັກປູກຫຍ້ານີ້ກໍບໍ່ໄດ້ ເມື່ອຍວິນຫົວ ວິນຫົວ. ຄັນວ່າໄປຢູ່ນຳຕູ້ລະມ່ວນໂລດ ມ່ວນໂລດ. ຄັນແບບນັ້ນລະບໍ່ເມື່ອຍ ຢູ່ເບິດມື້ກໍໄດ້. ຜົວກໍບໍ່ໄດ້ຮ້າຍແລ້ວ ຄັນຮ້າຍກໍເປັນເຈັບ. ຄັນຜົວຮ້າຍເຈົ້ານີ້ ເຈົ້າເປັນໂລດ ເປັນໂລດ ເປັນເມື່ອຍໂລດ. ຮ້ອງໄຫ້ແລ້ວ ຮ້ອງໄຫ້ ລຳພ້ອມແມ່ນບໍ່? ບໍ່ລຳກໍບໍ່ລຳ ໂອ້ ມາຮ້ອງໄຫ້ນ້ຳຕາແມ່ນຕົກ ຄັນຜົວຮ້າຍແລ້ວ. ຄັນຜົວຮ້າຍ ລະບົບດຽວກັນເລີຍນະ ປ້ອງກັນຕົວເອງເລີຍນະ ຕະຫຼອດໄດ໋. ຄັນຜົວຮ້າຍ ຫຶ ຄວາມໝາຍແບບວ່າໃຜເວົ້າແຮງບໍ່ໄດ້ເນາະ ແບບຄວາມໝາຍຜິດຖຽງກັນກໍບໍ່ຢາກ. ຄັນຜົວໄປ ເຮີ້ຍ ຮ້າຍແລ້ວໄດ໋ ຂ້ອຍບໍ່ມັກໄດ໋. ເຈົ້າໄຫ້ໂລດເນາະ. ໄຫ້ໂລດ. ອັນນີ້ມື້ນີ້ ໝໍລຳນີ້ບໍ່ຮູ້ລຳ ໝໍລຳບໍ່ຮູ້. ສະແດງວ່າມື້ນີ້ນີ້ເຈົ້າມ່ວນແລ້ວເນາະ ມື້ນີ້ມີສຽງຕູ້ຢູ່ພຸ້ນແລ້ວເດ້ເນາະ. ມ່ວນແລ້ວ ຄັກແລ້ວມື້ນີ້ເນາະ ຍິງແກ້ວ ພີ່ນ້ອງເອີຍ ຖືກໃຈລາວ. ໂອ້ ສະແດງວ່າລາວຊິໄປພຸ້ນໄດ໋ນີ້ໄດ໋ ຄັນໄປພຸ້ນນີ້ ເຈົ້າເຫັນຊຸຂ້ອຍນີ້ ຄັນເຈົ້າລົງທຽມນີ້ ເຈົ້າບໍ່ຈື່ຂ້ອຍເດ້ນີ້ເນາະ. ໂດຍ. ຕ້ອງເປັນອີກຄົນລະຄົນໄດ໋ເນາະເຈົ້າເນາະ. ໂດຍ. ທຳອິດນະ ຂໍອະນຸຍາດເດີ ທຳອິດຂ້ອຍຄິດວ່າສາຍຄໍລາວໄດ໋ ໂຕນີ້ບໍ່ແມ່ນ ອັນນີ້ຄືສາຍຜູກແຂນທີ່ວ່າໝໍຖັກໃຫ້ ແຕ່ວ່າຜູກຄໍແທນ ບໍ່ໄດ້ຜູກແຂນເອົາ. ໂດຍ. ຜູກຄໍເອົາ ເປັນແບບສາຍຜູກແຂນນັ້ນນະ ໝໍຖັກໃຫ້. ອັນນີ້ໝໍບ້ານໃດຖັກໃຫ້? ບໍ່ ບ້ານນາກອງອັນ. ບ້ານນາກອງ. ບ້ານນາກອງ ພໍ່ອີງອັນ. ພໍ່ອີງ. ພໍ່ອີງ. ປຸ ທາງເມືອງນອງບໍ່? ທາງເມືອງນອງເລີຍໄດ໋ ນາກອງໄດ໋. ພໍ່ອີງກໍຢູ່ຜູ້ດຽວເຮືອນມັນໄດ໋. ຂ້ອຍໄຂ້ກໍໄປຢູ່ມັນເນາະ ອັນເຮັດອັນນີ້ ມັນໃຊ້ຄໍ ແມ່ນເຊົາເຫັນ ແລ້ວກໍດີເລີຍ. ໄປຢູ່ມັນໄປ ໂອ້ຍ ເຈົ້າຢ່າເປັນທຽມເລີຍ ທຽມເລີຍລູກເອີຍ ໃຊ້ນີ້ຢູ່. ຄວາມໝາຍທຽມນີ້ ມີຄົນຢາກມາຢູ່ນຳເນາະ ມີຂອງດີຢາກມາຢູ່ນຳເນາະ. ຄວາມໝາຍວ່າລ່າງຊົງນະ ຢາກເປັນລ່າງຊົງນະ ລູກເອີຍ. ຄັນວ່າບໍ່ຖືກຫູແລ້ວນີ້ ບໍ່ມ່ວນໂລດເນາະ ສັ່ນເນາະ. ຄັນວ່າບໍ່ຖືກຫູ ເວົ້າມາ ເຮີ້ຍ ເຮີ້ຍ ໂອ້ຍ ແລ້ວເລີຍ ເພິ່ນຮ້າຍເນາະ ແມ່ເຖົ້າເນາະ. ຮ້າຍນີ້ ຢ່າຕາ ເຈົ້າໄດ້ ໄຫ້ເລີຍ ວ່າບໍ່ຖືກຫູ. ຄັນເວົ້າມ່ວນຫູນີ້ ໂອ້ຍ ຄືວ່າຢູ່ກໍຄັກເນາະ ແມ່ເຖົ້າເນາະ ມ່ວນໂລດ. ຄັນຄົນເວົ້າມ່ວນນີ້ ມີກ້ວຍມີຫຍັງຢາກໃຫ້ກິນໂລດເນາະ. ຄັນໃຫ້ເງິນໃຫ້ຄຳ ໂອ້ຍ ອີ່ຫຼີແລ້ວ. ອັນນີ້ກະປິ່ນທຽມມາເຮືອນກະບໍ່ມີ. ລູກມັນທຸກຍາກ ເຮືອນກະເຮືອນໄມ້ບົງໄມ້ໄລ່ຍາກ ມາຖອຍອົດໃຈ ທຸກຍາກລູກເອີຍ. ອັນນີ້ກະເຮືອນທຽມ ມາອັນສະບາຍ ເຮືອນຢູ່ເຮືອນນາວ ໂຕະນັ່ງຕັ່ງຢູ່ໄດ້ ນີ້ກະທຽມ ອັນນີ້ກະທຽມ ເຮືອນນາວທຽມແຫຼະ ດູໝູ່ຄູ່ກະໄດ້ເຮືອນ ເຫັນ ນີ້ ຂ້ອຍກະບໍ່ ມີເຮືອນ. ເຈົ້າກໍບອກເລກລູກຫຼານເຈົ້າເດ້ ເຈົ້າເປັນທຽມນະ. ອັນນີ້ ເຈົ້າກໍບອກເລກເຂົາບາດໃດ ເລກຊິອອກຫຍັງອອກຫຍັງ ເຈົ້າກໍບອກເຂົາແຫຼະ. ຄືບໍ່ຮູ້ບອກເລກ ກໍບອກເປັນຕົວປາເອົາ. ຄັນແຕ່ເກົ່າແຕ່ກີ້ກໍຮູ້ ບອກຮູ້ ມື້ນີ້ກໍບໍ່ໄດ້ບອກ. ມັນບໍ່ບອກ ໄດ້ເຮືອນເນາະ ຫໍນີ້ບໍ່ໄດ້ບອກ. ບໍ່ໄດ້ບອກຖືກ. ບອກກໍບໍ່ຖືກເນາະ. ແຕ່ທຳອິດນີ້ບອກຖືກແມ່ນບໍ່? ແຕ່ທຳອິດຖອກ ບອກຖືກ. ຄັນມາໄປຖາມ ເອີຍ ແມ່ເຖົ້າ ເລກຫຍັງນີ້ອອກ ຄັນມາ ມາ. ນີ້ຂ້ອຍໄດ້ຕົ້ນເງິນຕົ້ນຄຳ ຂ້ອຍບໍ່ໄດ້ໄປຢືມເງິນ ເຂົາຊື້ໃຫ້. ຂ້ອຍບອກເບີເລກ ເອີຍ ຂ້ອຍໄດ້ຕົ້ນເງິນຕົ້ນຄຳນີ້ ບໍ່ໄດ້ຜົວຂ້ອຍໄປຢືມໄດ້. ເທວະດາໃຫ້ຂ້ອຍໄດ້ລູກເອີຍ. ເທວະດາເອົາໃຫ້. ຖືວ່າມື້ນີ້ຫັ້ນ ປົກກະຕິດອງນັ້ນຈົນຮອດທ່ຽງຄືນພຸ້ນບໍ່? ເຂົາເປີດນີ້ຮະ. ຈ້ຳມ່ວນອີ່ຫຼີເອີຍ. ຖືວ່າບ້ານເຈົ້ານີ້ມັນຊິບໍ່ມີບຸນມີຫຍັງເນາະ ບໍ່ ເພາະຢູ່ບ້ານເຂົາເຈົ້ານີ້ມັນຈະບໍ່ມີວັດບໍ່ມີຫຍັງເດ້ພີ່ນ້ອງ. ຈະບໍ່ມີບຸນຜ້າປ່າ ຈະບໍ່ມີບຸນກະຖິນ ຈະມີສະເພາະງານດອງຢ່າງດຽວເນາະ. ງານແຕ່ງດອງຢ່າງດຽວ. ຄັນງານແຕ່ງດອງເລີຍ ກິນມື້ນັ້ນໝົດມື້ເລີຍເນາະ. ໂດຍ. ຢູ່ນຳຕູ້ຫັ້ນ ບໍ່ເມົາກໍຢູ່ໄດ້ນຳຕູ້ນະ. ບໍ່ແມ່ໃຫຍ່ ອັນໂຕງານດອງປີນີ້ຫຼາຍຢູ່ບໍ່? ເຈົ້າໄປທຸກງານບໍ່? ຈັກເທື່ອແຫຼະເຈົ້າໄປຟ້ອນດອງປີນີ້? ໄປຟ້ອນດອງ ໄປຟ້ອນນີ້ຈັກເທື່ອລະປີນີ້? ເທື່ອໜຶ່ງນີ້. ເອົາ ຮອດກະເທື່ອດຽວນີ້. ເອົ້າ ດອງແຕ່ກ່ອນໆໄດ້ສະ ບໍ່ໄດ້ໄປບໍ່? ໄປເລື້ອຍໆເອີຍ. ໂອ້ຍ ໄປເລື້ອຍ ໆ. ກູໝົດຫຼອງໝົດໄປເອີຍ ໝົດໄປຄູ່ມື້ແລ້ວ. ທາແປ້ງນີ້ທາເອງບໍ່? ຈັ່ງທາເອງບໍ່ ລົງມານີ້ ທາແປ້ງງາມ ທາຕະຫຼອດເອີຍ ກະແປ້ງນີ້ ທາຕະຫຼອດເລີຍ. ມັກງາມເນາະ. ມັກງາມ ມັກຫອມ. ບໍ່ ຂ້ອຍເຄີຍເຫັນຢູ່ຄົນເປັນນາງທຽມແບບເພິ່ນນີ້ ເຂົາເຈົ້າຊິບໍ່ ແບບຄວາມໝາຍວ່າ ເຮັດຫຍັງເມື່ອຍໆ ຄ້າຍໆຄົນເຈັບຄົນໂຊນະເຮີ້ຍ ເຮັດວຽກໜັກຫຼາຍກໍບໍ່ໄດ້ ແບບຢາກໄປຢູ່ມ່ວນ ບ່ອນສະບາຍໃຈຫັ້ນນະ. ບ່ອນໃດບໍ່ມ່ວນກໍບໍ່ໄປເດ້. ແມ່ນ ຈະປະມານນັ້ນເນາະ. ໂດຍ ໂດຍ ໂດຍ. ຮ້ອງເພງເປັນຢູ່ບໍ່ເຈົ້ານະ? ໄປເຂົາໃຫ້ຮ້ອງເພງເຮັດແນວໃດ? ເຂົາວ່າ ໂອ້ຍ ເຊີນຮ້ອງເພງເຮັດແນວໃດຊັ້ນ? ຊິບໍ່ໄດ້ຮ້ອງເພງນຳເຂົາເຈົ້າບໍ່? ຮ້ອງເພງບໍ່ຮູ້ແຫຼະ. ມີແຕ່ຟ້ອນຢ່າງດຽວແລ້ວເນາະ. ແຕ່ຟ້ອນແຫຼະ. ນຳເລື່ອງກໍບໍ່ຮູ້ແລ້ວ ດຽວເທວະດາບໍ່ໄດ້ສັກສິດເຫັນ. ເທວະດາບໍ່ໄດ້ສັກສິດ ເທວະດາບໍ່ໄດ້ບອກໃຫ້ຮ້ອງເນາະ. ແມ່ນແຫຼະ. ເທວະດາບໍ່ໄດ້ບອກໃຫ້ຮ້ອງ. ຄັນບອກຮ້ອງ ຮ້ອງແທ້ ຮ້ອງ ບອກເພງ ເພງ. ແຕ່ວ່າໄປມື້ນີ້ຫັ້ນ ຄັນເຂົາຮ້ອງເພງສະໄຕລາວມັກນີ້ ສະໄຕແບບເພງອັນ ອີຫຍັງວ່າ ໝໍລຳກຳລັງເຍາະຫັ້ນເລີຍ ເຂົາຕີກອງ ອາເກີຍ ອາເກີຍນະ ແບບນັ້ນມັກ ຄັກແລ້ວເນາະ. ບໍ່ ອັນເພງທີ່ໄວລຸ້ນເຂົາມັກ ເຈົ້າກໍມັກຄືກັນບໍ່? ເພງໄວລຸ້ນເຂົາເຕັ້ນຫັ້ນນະ. ບໍ່ເອີຍ ລາວເວົ້າແບບລາວຫັ້ນ ຄວາມໝາຍວ່າເພງໃດທີ່ວ່າບໍ່ມ່ວນ ລາວຊິຢືນຊຶ້ງເດ້. ຖ້າເພງໃດທີ່ມ່ວນແລ້ວ ລາວເຕັ້ນເອງລາວໂລດ. ເປະແຫຼະ ລືມ. ແຖວນີ້ແຫຼະເວົ້າຖືກຫູຂ້ອຍແຫຼະ. ຖືກຫູ ຖືກຫູເລີຍ. ບໍ່ໄດ້ ລູກນີ້ເວົ້າຖືກໄດ້ຫູຂ້ອຍ. ຖືກຫູລາວຢູ່ ເພາະວ່າ ຈິດໃຈຂ້ອຍແບບລູກນີ້ເວົ້າແລ້ວ. ລາວນະ ລາວແບບເປັນຄົນທີ່ແບບວ່າ ຊິວ່າແນວວ່າ ຄວາມໝາຍວ່າ ຄືເພງນີ້ ເວົ້າພື້ນວ່າເພງສະໄຕໄວລຸ້ນເຮົານີ້ ເຕັ້ນນຳໄດ້ບໍ່? ເຕັ້ນນຳໄດ້ ແຕ່ເປັນບາງເພງ ແຕ່ກໍບໍ່ເບິດຊຸເພງຫັ້ນນະ ເອົາຕາມຈັງຫວະມັນ. ຄັນຈັງຫວະຄັກໆແດ່ກໍເຕັ້ນແຮງໆໂລດເພິ່ນນະ. ໂດຍແຫຼະ. ໂອ້ຍ ຢາກໄປຟ້ອນແຮງແລ້ວເນາະແມ່ເນາະ. ຊິໄປແລ້ວບໍ່ແມ່? ຊິໄປເລີຍບໍ່? ໂດຍ ໂດຍ ໂດຍ. ເອົາ ໄປຊະ ຢູ່ດີມີແຮງແມ່. ດຽວເຮົາຈະໄປອັນເລາະເບິ່ງຈັກໜ້ອຍເນາະ ຄັນຄົນບໍ່ຫຼາຍຈັ່ງຊິເຂົ້າໄປເບິ່ງ ຄັນຄົນຫຼາຍກໍຢ້ານບໍ່ໄດ້ເຂົ້າໄປ. ເອົາ ສະບາຍດີເດີແມ່ເດີ ໄປຟ້ອນຊະເຈົ້າ. ໂດຍ ສະບາຍດີແມ່. ສະບາຍດີ. ໂດຍ ໂດຍ ໄປຟ້ອນເດີແມ່ເດີ. ໂອ້ຍ ມ່ວນ.